າຍການຄວາມຮູ້ທາງກົດໝາຍ. ໃຈມີກົດໝາຍລັດຖະທຳມະນູນ ເປັນມູນມັງສືບໄວ້ໃຫ້ລູກ. ລາຍການນີ້ພວກເຮົາຈະໃຫ້ທ່ານໄດ້ຮັບຟັງການຕອບຈົດໝາຍ, ການສົນທະນາດ້ານກົດໝາຍ ເພື່ອເພີ່ມທະວີຍຸຕິທຳ, ຊຶ່ງມີໃຫ້ທ່ານໄດ້ຮັບຟັງທຸກໆວັນຈັນ, ວັນພຸດ ແລະ ວັນສຸກ ໃນເວລາ 12 ໂມງ 30 ນາທີ ຫາ 13 ໂມງ. ເມືອງລາວນັບວັນສົດໃສ ດວງດອກໄມ້ໄຂກີບບານທົ່ວອານາ ແດນຈຳປາຮຸ່ງເຮືອງຈະເລີນກ້າວໜ້າ ພວງປາສາດນັບວັນເຂັ້ມແຂງຮັ່ງມີ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ. ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ສະບາຍດີທ່ານຜູ້ຟັງທີ່ຮັກແພງ, ຂໍຕ້ອນຮັບທ່ານຜູ້ຟັງທຸກທ່ານເຂົ້າສູ່ລາຍການຄວາມຮູ້ທາງດ້ານກົດໝາຍ, ອອກອາກາດເປັນປະຈຳທຸກວັນຈັນ, ວັນພຸດ ແລະ ວັນສຸກ ເວລາ 12 ໂມງ 30 ຫາ 13 ໂມງ ທີ່ FM 103.7 ເມກາເຮີດ ແລະ ໃນມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ສີປະໄພ ເພັດປະທຸມມາ. ທ່ານຜູ້ຟັງທີ່ຮັກແພງ, ໃນມື້ນີ້ນັ້ນ ຜູ້ດຳເນີນລາຍການຈະນຳເອົາຂໍ້ຕົກລົງວ່າດ້ວຍການເງິນບ້ານ ເລກທີ 4489/ກງ ນະຄອນຫຼວງວຽງຈັນ ວັນທີ 7 ພະຈິກ 2019 ເຊິ່ງວ່າຫາກໍປະກາດໃຊ້ນີ້ເນາະ ມານຳສະເໜີໃຫ້ແກ່ທ່ານຜູ້ຟັງໄດ້ຕິດຕາມຮັບຟັງ, ໂດຍສະເພາະກ່ຽວກັບຄວາມໝາຍຂອງການເງິນບ້ານນີ້ໄດ້ກຳນົດໄວ້ຄືແນວໃດ, ລາຍຮັບ, ສິດຄຸ້ມຄອງ ແລະ ນຳໃຊ້ການເງິນບ້ານນີ້ຈະມີການຄຸ້ມຄອງຄືແນວໃດ. ພ້ອມດຽວກັນນັ້ນຍັງມີຂໍ້ຫ້າມ, ການກວດກາ, ນະໂຍບາຍ ແລະ ມາດຕະການຕ່າງໆຕໍ່ຜູ້ທີ່ລະເມີດຕື່ມອີກ ມານຳສະເໜີໃຫ້ແກ່ທ່ານຜູ້ຟັງໄດ້ຕິດຕາມຮັບຟັງ. ແຕ່ຕອນນີ້ຈະໃຫ້ທ່ານຜູ້ຟັງນັ້ນໄດ້ຮັບຟັງຜົນງານເພງມ່ວນໆຈາກທາງລາຍການກ່ອນ. ສາວງາມດັ່ງນາງສະຫວັນ ເທວະອົງໃດແຕ່ງປັນ ສ້າງສັນນ້ອງງາມນັກໜາ ເປັນເທພີທີ່ສວຍເດັ່ນງາມຕາ ອ້າຍຍັງຫວັງປາດຖະໜາ ແກ້ວຕາມາແນບດວງໃຈ. ອ້າວສາວເອີຍ ເຈົ້າຢ່າເມີນໝາງ ຈົ່ງເຫັນຫົວໃຈອ້າຍຕັ້ງ ຮັກນາງບໍ່ໄດ້ໃນ ອ້າຍຍັງຮັກ ຮັກສາວເຈົ້າດັ່ງຊີວິດ ຈະຂໍມອບຊີວິດນີ້ ໃຫ້ສາວບຸນເຂົ້າຄຽງນ້ອງ. ໜຸ່ມວຽງຈັນຝັນໃຝ່ຄວນຫາ ອ້າຍແທບເປັນບ້າ ບາງຄັ້ງເປັນລົມຫົວໃຈໄຫວຫວັ່ນ ສຸດຈະຮັກ ຮັກສາວເຈົ້າດັ່ງສີວັນ ຫາກໄດ້ຄູ່ຄຽງຈອມຂວັນ ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ. ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ກັບເຂົ້າມາສູ່ໄລຍະທີສອງຂອງທາງລາຍການ ກໍຍັງຢູ່ກັບສາຍການບິນຂອງລາວສະກາຍເວ, ເຊິ່ງວ່າສາຍການບິນລາວສະກາຍເວນັ້ນ ເພິ່ນກໍມີບໍລິການທີ່ຫຼາກຫຼາຍ, ໂດຍສະເພາະແມ່ນບໍລິການຖ້ຽວບິນຕ່າງໆ. ຖ້າວ່າທ່ານຜູ້ຟັງທ່ານໃດຕ້ອງການນຳໃຊ້ບໍລິການຂອງສາຍການບິນລາວສະກາຍເວ ໃນການເດີນທາງໄປທາງພາກເໜືອ, ພາກກາງ, ພາກໃຕ້, ເດີນທາງໄປທ່ອງທ່ຽວ ຫຼືວ່າເດີນທາງໄປເຮັດວຽກຕ່າງໆ ກໍສາມາດຕິດຕໍ່ສອບຖາມລາຍລະອຽດຕ່າງໆ, ບໍ່ວ່າຈະເປັນລາຄາປີ້ຍົນບໍ, ເວລາໃນການເດີນທາງ, ສາມາດຕິດຕໍ່ສອບຖາມໄດ້ເດີ ທີ່ໝາຍເລກ 1441 ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ແລະ ກັບເຂົ້າມາສູ່ເນື້ອໃນທີ່ວ່າຜູ້ດຳເນີນລາຍການໄດ້ນຳສະເໜີໄປໃນຕອນຕົ້ນຂອງທາງລາຍການແລ້ວ ວ່າຈະນຳເອົາຂໍ້ຕົກລົງວ່າດ້ວຍການເງິນບ້ານເລກທີ 4489/ກງ ລົງວັນທີ 7 ພະຈິກ ປີ 2019 ມານຳສະເໜີໃຫ້ທ່ານຜູ້ຟັງໄດ້ຕິດຕາມຮັບຟັງ. ເຊິ່ງວ່າຢູ່ໃນຂໍ້ຕົກລົງສະບັບດັ່ງກ່າວນີ້ ກໍໄດ້ມີການກຳນົດກ່ຽວກັບການເງິນບ້ານໄວ້ເນາະ, ເຊິ່ງວ່າການເງິນບ້ານນີ້ບໍ່ແມ່ນຫົວໜ່ວຍງົບປະມານເອກະລາດ ແລະ ບໍ່ແມ່ນຂັ້ນໜຶ່ງອີກຂອງງົບປະມານທ້ອງຖິ່ນ, ເປັນພຽງຫົວໜ່ວຍພື້ນຖານຂອງໜ່ວຍງານເສດຖະກິດ, ຈັດຕັ້ງຂຶ້ນເພື່ອຈັດເກັບບາງປະເພດລາຍຮັບສົ່ງໃຫ້ແກ່ຂັ້ນເມືອງຕາມການມອບໝາຍ ແລະ ປະຕິບັດໜ້າທີ່ໃນການຄຸ້ມຄອງການເງິນບ້ານໃຫ້ມີຄວາມຖືກຕ້ອງຕາມກົດໝາຍງົບປະມານແຫ່ງລັດ ແລະ ລະບຽບການເງິນໃຫ້ມີຄວາມໂປ່ງໃສ, ຍຸຕິທຳ ແລະ ມີປະສິດທິຜົນ. ສຳລັບຜູ້ສັ່ງການການເງິນບ້ານນີ້ຈະແມ່ນນາຍບ້ານ ຫຼື ຜູ້ທີ່ໄດ້ຮັບມອບສິດຕາມລະບຽບການເນາະທ່ານຜູ້ຟັງ. ບັດນີ້ສຳລັບລາຍຮັບ, ສິດຄຸ້ມຄອງ ແລະ ນຳໃຊ້ການເງິນບ້ານ. ອັນທຳອິດນີ້ ລາຍຮັບການເງິນບ້ານນີ້ແມ່ນເກັບຕາມປະເພດລາຍຮັບທີ່ເມືອງ, ເທດສະບານ, ນະຄອນມອບໃຫ້ຢ່າງເປັນທາງການ. ໃຫ້ການເງິນບ້ານຄຸ້ມຄອງເກັບຕາມລະບຽບການບົນພື້ນຖານແຜນການແບ່ງປັນງົບປະມານທີ່ວ່າສະພາປະຊາຊົນຂັ້ນແຂວງຮັບຮອງໃນແຕ່ລະປີ, ຕາມການສະເໜີຂອງເຈົ້າແຂວງ, ເຈົ້າຄອງນະຄອນຫຼວງ. ສຳລັບການຄົ້ນຄວ້າແບ່ງປັນແຕ່ລະປະເພດລາຍຮັບໃຫ້ການເງິນບ້ານຄຸ້ມຄອງເກັບ ແມ່ນບົນພື້ນຖານການຄົ້ນຄວ້າຂອງພະແນກການເງິນແຂວງ, ນະຄອນຫຼວງ ແລະ ສ່ວຍສາອາກອນ, ກອງຄຸ້ມຄອງພາສີປະຈຳແຂວງ, ນະຄອນຫຼວງ ທີ່ວ່າເປັນເສນາທິການໃນການຄົ້ນຄວ້າ, ສ້າງແຜນການແບ່ງປັນງົບປະມານປະຈຳປີ, ໂດຍນຳສະເໜີທ່ານເຈົ້າແຂວງ, ເຈົ້າຄອງນະຄອນຫຼວງເພື່ອພິຈາລະນາ, ນຳສະເໜີຕໍ່ສະພາປະຊາຊົນຂັ້ນແຂວງພິຈາລະນາຮັບຮອງ. ບັດນີ້ສິດໃນການຄຸ້ມຄອງ ແລະ ນຳໃຊ້ການເງິນບ້ານ. ການເງິນບ້ານມີສິດຄຸ້ມຄອງ ແລະ ນຳໃຊ້ລາຍຮັບຕາມການແບ່ງປັນແຕ່ລະປະເພດລາຍຮັບທີ່ວ່າຂັ້ນເມືອງ, ເທດສະບານ, ນະຄອນກຳນົດໃຫ້ຢ່າງເປັນທາງການ ເພື່ອຮັບໃຊ້ໃນວຽກງານລາຍຈ່າຍດ້ານເສດຖະກິດບໍ, ດ້ານວັດທະນະທຳສັງຄົມ, ລາຍຈ່າຍດ້ານບໍລິຫານກົງຈັກການປົກຄອງບ້ານ ເປັນຕົ້ນວ່າ ຄ່ານ້ຳ, ຄ່າໄຟ, ຄ່າໂທລະສັບ, ຄ່າອະນາໄມຫ້ອງການບ້ານ, ໃນການຊື້ເຄື່ອງໃຊ້ຫ້ອງການບໍ, ການຮັບໃຊ້ກອງປະຊຸມຂອງບ້ານ, ຈ່າຍຄ່າບຳເໜັດ ແລະ ອຸດໜູນໃຫ້ແກ່ພະນັກງານບ້ານ, ແບ່ງເຂົ້າຄັງຂອງອົງການຈັດຕັ້ງມະຫາຊົນ, ແນວໂຮມບ້ານ ແລະ ລາຍຈ່າຍອື່ນຕາມລະບຽບການ. ພ້ອມນັ້ນກໍຕ້ອງໄດ້ມີການສະຫຼຸບລາຍງານການເງິນບ້ານປະຈຳເດືອນ, ງວດ, 6 ເດືອນ, ປະຈຳປີຢ່າງເປັນປົກກະຕິ, ເຊິ່ງວ່າໃນນີ້ກໍຈະມີການແບ່ງປັນ ແຕ່ລະປະເພດລາຍຮັບທີ່ວ່າຂັ້ນເມືອງ, ເທດສະບານ, ນະຄອນກຳນົດໃຫ້ເນາະທ່ານຜູ້ຟັງ. ບັດນີ້ເຮົາຈະມາເບິ່ງວ່າ ໜ່ວຍງານຊ່ວຍວຽກການເງິນບ້ານນີ້ ແມ່ນໜ່ວຍງານເສດຖະກິດການເງິນປະກອບດ້ວຍໜຶ່ງຫາສາມຄົນ, ໂດຍອີງໃສ່ຈຳນວນພົນລະເມືອງ ຫຼືວ່າຄວາມຈຳເປັນຂອງໜ້າທີ່ວຽກງານຕົວຈິງຂອງບ້ານ. ເຊິ່ງວ່າໃນນັ້ນ ນາຍບ້ານ ຫຼືວ່າຮອງນາຍບ້ານຕ້ອງເປັນຫົວໜ້າໜ່ວຍງານເສດຖະກິດການເງິນບ້ານ ຫຼືຈ້າງພະນັກງານອາສາສະໝັກເປັນຫົວໜ້າໜ່ວຍງານດັ່ງກ່າວກໍໄດ້ເນາະ. ບັດນີ້ສຳລັບໜ້າທີ່ຄວາມຮັບຜິດຊອບຂອງໜ່ວຍງານຊ່ວຍວຽກການເງິນບ້ານນີ້, ໜ້າທີ່ຮັບຜິດຊອບຂອງໜ່ວຍງານຊ່ວຍວຽກການເງິນບ້ານກໍຄື ອັນທຳອິດແມ່ນຂຶ້ນແຜນລາຍຮັບ ແລະ ລາຍຈ່າຍ. ສຳລັບການສ້າງແຜນລາຍຮັບ ແລະ ລາຍຈ່າຍຂອງບ້ານໂດຍສອດຄ່ອງ ຕາມແຜນລວມທີ່ວ່າຂັ້ນເມືອງເທດສະບານນະຄອນມອບໝາຍໃຫ້, ພ້ອມທັງສະຫຼຸບສັງລວມລາຍຮັບລາຍຈ່າຍຂອງບ້ານ ແລະ ລາຍງານໃຫ້ຂັ້ນເທິງຢ່າງເປັນປົກກະຕິ. ສອງ ແມ່ນບັນທຶກຈົດກ່າຍລົງປຶ້ມບັນຊີຕິດຕາມລະອຽດລາຍຮັບລາຍຈ່າຍປະຈຳວັນ, ສ້າງບົດບັນທຶກໄລ່ລຽງ ແລະ ປະກອບເອກະສານຊຳລະສະສາງ, ຈົດຮັບຈົດຈ່າຍເປັນແຕ່ລະເດືອນ, ງວດ ແລະ ຫຼືວ່າເປັນຖ້ຽວ ໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ, ເຊິ່ງວ່າຕ້ອງເຮັດເປັນລາຍລັກອັກສອນເນາະ ອັນນີ້. ບັດນີ້ສຳລັບລາຍຮັບ ແລະ ຄຸ້ມຄອງເງິນສົດ, ຢູ່ໃນນີ້ ການເກັບກຳສັງລວມຂໍ້ມູນສະຖິຕິພື້ນຖານຫົວໜ່ວຍທຸລະກິດ, ຫ້າງຮ້ານ, ບຸກຄົນ ຫຼື ນິຕິບຸກຄົນ, ສະໜອງໃຫ້ແກ່ຫ້ອງການການເງິນເມືອງ, ເທດສະບານນະຄອນ ເພື່ອເປັນຂໍ້ມູນພື້ນຖານໃນການຄິດໄລ່ສ້າງບັນຊີແຜນເກັບລາຍຮັບ. ສອງ ລາຍຮັບທີ່ເກັບໄດ້ຕ້ອງມອບເຂົ້າຄັງເງິນສົດ ເພື່ອໃຫ້ຄັງເງິນຂອງບ້ານມອບເຂົ້າງົບປະມານເມືອງ ແລະ ມອບພູດທີ່ວ່າໄດ້ຮັບແບ່ງປັນເຂົ້າບັນຊີເງິນຝາກຂອງບ້ານຢູ່ຄັງເງິນຂອງເມືອງ. ສາມ ແມ່ນຮັບເງິນເຂົ້າຕາມເອກະສານຢັ້ງຢືນຂອງຜູ້ສັ່ງການ, ຄຸ້ມຄອງ, ກວດກາ, ຕິດຕາມການເຄື່ອນເງິນເຂົ້າອອກ, ຖືປຶ້ມບັນຊີປະຈຳວັນ, ສົມທຽບຍອດເຫຼືອໃນບັນຊີ ແລະ ກວດນັບເງິນສົດຄ້າງຕົວຈິງໃຫ້ຖືກຕ້ອງ. ສີ່ ແມ່ນເກັບຮັກສາເງິນສົດແຮ່ໄວ້ຫ້ອງການບ້ານຕາມເພດານ ແລະ ລະບຽບການສະເພາະຂອງຄັງເງິນແຫ່ງຊາດ. ຫ້າ ຕ້ອງມີການປົກປັກຮັກສາເງິນໃນຄັງບໍ່ໃຫ້ເສຍຫາຍ, ຕ້ອງຮັກສາກະແຈສາງ ແລະ ຮັບປະກັນຄວາມປອດໄພຕໍ່ການເກັບມ້ຽນ. ຫົກ ຄຸ້ມຄອງເງິນທີ່ວ່າຈັດເກັບມາໄດ້, ປະຕິບັດການເບີກຈ່າຍໃຫ້ຖືກຕ້ອງຕາມແຜນການຄິດໄລ່ໃນແຕ່ລະໜ້າວຽກ ແລະ ມີການອະນຸມັດ ຫຼືວ່າຢັ້ງຢືນຈາກຜູ້ສັ່ງການຖືກຕ້ອງຕາມລະບຽບກົດໝາຍ, ຖືບັນຊີຕິດຕາມເງິນກອງທຶນ ແລະ ເງິນຄັງອົງການຈັດຕັ້ງຕ່າງໆຂອງບ້ານຕື່ມອີກເນາະ ທ່ານຜູ້ຟັງ. ແລະ ໃນນີ້ກໍແມ່ນກ່ຽວກັບການເງິນບ້ານ ຫຼືວ່າໜ່ວຍງານຊ່ວຍວຽກການເງິນບ້ານນີ້ມີໜ້າທີ່ຮັບຜິດຊອບຄືແນວໃດແດ່, ເຊິ່ງວ່າຜູ້ດຳເນີນລາຍການກໍໄດ້ນຳສະເໜີໄປແລ້ວ. ແຕ່ວ່າໃນໄລຍະໜ້ານີ້ ຜູ້ດຳເນີນລາຍການຈະມານຳສະເໜີຕໍ່ກ່ຽວກັບວ່າ ຂໍ້ຫ້າມການກວດການະໂຍບາຍ ຫຼືວ່າມາດຕະການຕ່າງໆຕໍ່ຜູ້ລະເມີດນັ້ນຈະມີຄືແນວໃດ, ຈະໃຫ້ທ່ານຜູ້ຟັງນັ້ນໄດ້ຕິດຕາມຮັບຟັງໃນໄລຍະໜ້າ. ແຕ່ຕອນນີ້ຮັບຟັງສິ່ງທີ່ໜ້າສົນໃຈອື່ນໆຈາກທາງລາຍການກ່ອນ. ຢືນຄອຍນ້ອງດ້ວຍຄວາມຫ່ວງໃຍ ສາວອຸດົມໄຊ ແຟນອ້າຍເຈົ້າໄປໄກຫ່າງ ປ່ອຍໃຫ້ອ້າຍເຫງົາ ຄອຍເຈົ້າດ້ວຍຄວາມອ້າງວ້າງ ກ່ອນໄປເຈົ້າໃຫ້ຄວາມຫວັງ ຄອຍນາງຈະຫວນຄືນມາ ຢືນຄອຍນ້ອງຢູ່ວັດພູທາ ສາຍລົມໂຊຍພັດ ອ້າຍສັ່ນຈົນຫຼັ່ງນ້ຳຕາ ເຈົ້າໄປຢູ່ໃສ ມື້ໃດຈະຫວນຄືນມາ ນ້ອງລືມຄຳໝັ້ນສັນຍາ ຫຼືວ່ານ້ອງໄປມີໃໝ່ ບຸນບັ້ງໄຟເຫງົາຫຼາຍບໍ່ມີເຈົ້າຄຽງ ນ້ອງຢູ່ໃນວຽງ ຫຼືຢູ່ສະຫວັນແດນໃຕ້ ແດນດິນຖິ່ນເໜືອ ນ້ອງເບື່ອໄປແລ້ວຫຼືໃດ ເບື່ອຄົນຈົນໆຄືອ້າຍ ຈຶ່ງໄດ້ມີໃໝ່ມາຄອງ ຂໍວອນໄຫວ້ພະເຈົ້າສິງຄຳ ຊ່ວຍດົນງາມຄຳ ຕາດຳຄືນບ້ານເຖີດນ້ອງ ຖຽງນາຫຼັງເກົ່າ ຄອຍເຈົ້າດ້ວຍຄວາມໝົ່ນໝອງ ທຸກວັນອ້າຍຕັ້ງຕາຄອງ ຄອຍນ້ອງຄືນອຸດົມໄຊ. ຽງ ນ້ອງຢູ່ໃນວຽງ ຫຼືຢູ່ສະຫວັນແດນໃຕ້ ແດນດິນຖິ່ນເໜືອ ນ້ອງເບື່ອໄປແລ້ວຫຼືໃດ ເບື່ອຄົນຈົນໆຄືອ້າຍ ຈຶ່ງໄດ້ມີໄມ້ມາຄອງ. ຂໍວອນໄຫວ້ພະເຈົ້າສິງຄຳ ຊ່ວຍດົນງາມຄຳ ຕາດຳຄືນບ້ານເຖີດນ້ອງ ຖຽງນາຫຼັງເກົ່າ ຄອຍເຈົ້າດ້ວຍຄວາມໝົ່ນໝອງ ທຸກວັນອ້າຍຕັ້ງຕາຄອງ ຄອຍນ້ອງຄືນອຸດົມໄຊ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ. ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ກັບເຂົ້າມາສູ່ໄລຍະທີສາມຂອງທາງລາຍການ ກໍຢູ່ກັບສາຍການບິນຂອງລາວສະກາຍເວ, ເຊິ່ງສາຍການບິນຂອງລາວສະກາຍເວນັ້ນກໍມີບໍລິການທີ່ຫຼາກຫຼາຍ, ບໍ່ວ່າຈະເປັນບໍລິການຖ້ຽວບິນ, ບໍລິການຝາກເຄື່ອງຕ່າງໆ, ເຊິ່ງວ່າລາຄາປີ້ຍົນບໍ ລາຄາຝາກເຄື່ອງຕ່າງໆນັ້ນ ທ່ານສາມາດຕິດຕໍ່ສອບຖາມໄດ້ທີ່ໝາຍເລກ 1441 ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ແລະ ກັບເຂົ້າມາສູ່ເນື້ອໃນທີ່ວ່າໄດ້ນຳສະເໜີໃຫ້ແກ່ທ່ານຜູ້ຟັງໄດ້ຕິດຕາມຮັບຟັງ ກໍຄືການເງິນບ້ານເນາະ. ບັດນີ້ເຮົາຈະມາເບິ່ງວ່າຂໍ້ຫ້າມການກວດການະໂຍບາຍ ແລະ ມາດຕະການຕ່າງໆຕໍ່ຜູ້ລະເມີດມີຄືແນວໃດ? ເຊິ່ງວ່າຂໍ້ຫ້າມສຳລັບການເງິນບ້ານ ກໍຄືຫ້າມການເງິນບ້ານມີການກະທຳດັ່ງນີ້. ອັນທຳອິດເລີຍແມ່ນອອກລະບຽບການໃນການກຳນົດອັດຕາການເກັບລາຍຮັບ ແລະ ກຳນົດລາຍຈ່າຍງົບປະມານຂອງຕົນ. ສອງ ແມ່ນຫ້າມນຳເງິນງົບປະມານແຫ່ງລັດທີ່ຈັດສັນໃຫ້ຈັດຕັ້ງປະຕິບັດຢູ່ບ້ານໄປເປີດບັນຊີເງິນຝາກ ຫຼື ເກັບຮັກສາໄວ້ນອກລະບົບບັນຊີການເງິນບ້ານ ຫຼື ເອົາໄປເປັນທຶນເພື່ອຜົນປະໂຫຍດຂອງກຸ່ມ ຫຼື ບຸກຄົນໃດໜຶ່ງຢ່າງເດັດຂາດ. ສາມ ແມ່ນຫ້າມເປີດເຜີຍຄວາມລັບຂອງລັດ ຫຼື ຂອງລັດຖະການ, ຫ້າມກົດໜ່ວງຖ່ວງດຶງ, ຫ້າມປອມແປງເອກະສານ ແລະ ຂາດຄວາມຮັບຜິດຊອບຕໍ່ວຽກງານການເງິນບ້ານທີ່ໄດ້ຮັບມອບໝາຍ. ສີ່ ແມ່ນຫ້າມມີການກະທຳອື່ນທີ່ເປັນການລະເມີດກົດໝາຍ ແລະ ລະບຽບການ. ແລະ ນີ້ກໍແມ່ນກ່ຽວກັບຂໍ້ຫ້າມ. ບັດນີ້ສຳລັບການກວດກາການເງິນບ້ານນີ້ປະກອບດ້ວຍ ການກວດກາຂອງອົງການປົກຄອງບ້ານ, ການກວດກາຂອງຫ້ອງການການເງິນເມືອງ, ການກວດກາຈາກພາຍນອກ ຖ້າວ່າກໍລະນີທີ່ມີຄວາມຈຳເປັນ. ບັດນີ້ເຮົາຈະມາເບິ່ງວ່ານະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ມາດຕະການຕໍ່ຜູ້ລະເມີດ. ຄືອັນທຳອິດ ນະໂຍບາຍຕໍ່ຜູ້ທີ່ມີຜົນງານ, ພະນັກງານການເງິນບ້ານຈະໄດ້ຮັບເງິນອຸດໜູນຕາມລະບຽບການ ຫຼື ເງິນບຳເໜັດຕາມເງື່ອນໄຂຄວາມສາມາດຕົວຈິງ ແລະ ການເຫັນດີເປັນເອກະພາບຂອງອົງການປົກຄອງເມືອງ. ສຳລັບຜູ້ທີ່ມີຄຸນງາມຄວາມດີ ແລະ ມີຜົນງານດີເດັ່ນ ຍັງຈະໄດ້ຮັບການຍ້ອງຍໍຊົມເຊີຍໃນຮູບການຕ່າງໆ ຕາມຄວາມເໝາະສົມຕື່ມອີກ. ບັດນີ້ໃນກໍລະນີທີ່ວ່າມີການລະເມີດເດ້ເນາະ, ພະນັກງານການເງິນບ້ານຜູ້ທີ່ມີເຈດຕະນາເຄື່ອນໄຫວຜິດກົດໝາຍ ຫຼືວ່າລະບຽບການນັ້ນ ຂາດຄວາມຮັບຜິດຊອບ ຫຼືວ່າເລີນເລີໃນການປະຕິບັດໜ້າທີ່ວຽກງານ, ພາໃຫ້ເກີດຄວາມເສຍຫາຍຕໍ່ຊັບສົມບັດຂອງລັດ ຫຼື ລວມໝູ່ ຈະຖືກດຳເນີນການແກ້ໄຂທາງດ້ານບໍລິຫານ ຫຼື ດຳເນີນຄະດີຕາມກົດໝາຍ ແລະ ລະບຽບການ ໃນສະຖານໜັກ ຫຼື ເບົາ ແລ້ວແຕ່ກໍລະນີ. ກໍຈະເບິ່ງຕາມຕົວຈິງເນາະ ວ່າຜູ້ກ່ຽວນັ້ນໄດ້ມີການລະເມີດກົດໝາຍ ແລະ ລະບຽບການ ຫຼືວ່າເລີນເລີໃນການປະຕິບັດໜ້າທີ່ວຽກງານ ເຊິ່ງພາໃຫ້ເກີດຄວາມເສຍຫາຍຄືແນວໃດ. ກໍລະນີໜັກກໍຈະຖືກໜັກ, ກໍລະນີເບົາອາດຈະຖືກເບົາ ຫຼືວ່າຈະມີການແກ້ໄຂທາງດ້ານບໍລິຫານເນາະ ທ່ານຜູ້ຟັງ. ບັດນີ້ຢູ່ໃນການຈັດຕັ້ງປະຕິບັດຂໍ້ຕົກລົງສະບັບດັ່ງກ່າວນີ້ ເພິ່ນກໍໄດ້ມີການກຳນົດໄວ້ວ່າ ມອບໃຫ້ອົງການປົກຄອງເມືອງ, ຫ້ອງການການເງິນເມືອງ, ເທດສະບານນະຄອນ, ອົງການປົກຄອງບ້ານ, ການເງິນບ້ານ ໂຄສະນາເຜີຍແຜ່ ແລະ ຈັດຕັ້ງປະຕິບັດຂໍ້ຕົກລົງສະບັບດັ່ງກ່າວນີ້ຢ່າງເຂັ້ມງວດ ແລະ ໄດ້ຮັບຜົນດີເນາະ ທ່ານຜູ້ຟັງ. ແລະ ໃນນີ້ກໍແມ່ນກ່ຽວກັບຂໍ້ຕົກລົງວ່າດ້ວຍການເງິນບ້ານທີ່ໄດ້ນຳມາສະເໜີໃຫ້ແກ່ທ່ານຜູ້ຟັງໄດ້ຕິດຕາມຮັບຟັງໃນມື້ນີ້. ຫວັງວ່າຈະໃຫ້ຄວາມຮູ້ໃຫ້ແກ່ທ່ານຜູ້ຟັງໄດ້ຫຼາຍພໍສົມຄວນ. ພ້ອມດຽວກັນນັ້ນ, ລາຍລະອຽດຕ່າງໆກ່ຽວກັບຂໍ້ຕົກລົງສະບັບດັ່ງກ່າວນີ້ ຫຼືວ່າ ນິຕິກຳອື່ນໆນັ້ນ ສາມາດເຂົ້າໄປເບິ່ງໄດ້ເດີ ທີ່ຈົດໝາຍເຫດທາງລັດຖະການ. ເຂົ້າໄປທີ່ Google ແລ້ວພິມຄຳວ່າຈົດໝາຍເຫດທາງລັດຖະການເປັນພາສາລາວ. ທ່ານກໍຈະສາມາດເຂົ້າເຖິງນິຕິກຳຕ່າງໆ, ບໍ່ສະເພາະແຕ່ຂໍ້ຕົກລົງວ່າດ້ວຍການເງິນບ້ານນີ້, ກົດໝາຍ, ລັດຖະທຳມະນູນບໍ ຫຼືວ່າລະບຽບການຕ່າງໆນັ້ນ ກໍສາມາດສຶກສາຫາຂໍ້ມູນໄດ້ທີ່ເວັບໄຊຈົດໝາຍເຫດທາງລັດຖະການ. ແລະ ມາຮອດນີ້ກໍເປັນໄລຍະສຸດທ້າຍຂອງທາງລາຍການແລ້ວ, ກໍຕ້ອງຂໍຂອບໃຈກັບທ່ານຜູ້ຟັງທີ່ໃຫ້ກຽດຕິດຕາມຮັບຟັງລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ພ້ອມດຽວກັນນັ້ນກໍຕ້ອງຂໍຂອບໃຈກັບສາຍການບິນລາວສະກາຍເວ ທີ່ຢູ່ກັບທາງລາຍການຂອງພວກເຮົາດ້ວຍດີຕະຫຼອດມາ. ບໍລິການດີໆທີ່ໄດ້ມາດຕະຖານ ຕ້ອງແມ່ນບໍລິການຂອງສາຍການບິນລາວສະກາຍເວ. ສາມາດຕິດຕໍ່ສອບຖາມລາຍລະອຽດຕ່າງໆໄດ້ທີ່ໝາຍເລກ 1441. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ມາຮອດນີ້ ຜູ້ດຳເນີນລາຍການ ສີປະໄພ ເພັດປະທຸມາ ພ້ອມດ້ວຍນາຍຊ່າງຄວບຄຸມສຽງ ຕ້ອງຂໍລາໄປກ່ອນ, ພົບກັນໃໝ່ໂອກາດໜ້າ. ສະບາຍດີ. ເປັນເມຍນາຍບ້ານ ຈອມຂວັນຈົ່ງເຂົ້າໃຈ ນ້ອງຈົ່ງເຮັດໃຈໃຫຍ່ ໃຈກວ້າງຄືແມ່ນ້ຳຂອງ ຂໍຮ້ອງແຄ່ແລງໍແງໜ້າເຄັ່ງເໝືອນກອງ ຈັກໜ້ອຍຊາວບ້ານເຂົາຊິມອງ ຊິໝົນໝອງຕໍ່ໜ້າທີ່ ເປັນເມຍນາຍບ້ານ ຍິ້ມຫວານໆ ເວົ້າມ່ວນໆ ຜູ້ເສຍສະຫຼະປະກອບສ່ວນ ໂຈມສ່ວນໜ້າທີ່ສາມີ ຮູ້ຈັກຈຳແນກ ໄຈ້ແຍກຜິດຖືກຊົ່ວດີ ຮູ້ໜ້າທີ່ສາມີ ຄືຮັບໃຊ້ປະຊາຊົນ ເປັນນາຍບ້ານບາງວັນຈົນຫົວປັ່ນ ລົງເລິກວຽກພື້ນຖານ ແກ້ໄຂບັນຫາຄວາມຍາກຈົນ ຕິດຕາມຄະດີເລື່ອງຂີ້ລັກຂະໂມຍໂຈນ ເພື່ອພໍ່ແມ່ປະຊາຊົນ ຕ້ອງສູ້ອົດທົນເຮັດຕາມໜ້າທີ່ ເປັນເມຍນາຍບ້ານ ຈອມຂວັນຈົ່ງເຂົ້າໃຈ ປ້ອງກັນກອງປະຊຸມໃຫຍ່ ເຄື່ອນໄຫວຈົນແຈ້ງ ເຮັດລ້ອນໜ້າທີ່ ຢ່າໄປໃຈນ້ອຍ ວ່າຜົວລອຍໄປແນວບໍ່ດີ ຫານໃຫຍ່ຫານນ້ອຍບໍ່ເຄີຍມີ ຜົວທຳໜ້າທີ່ບໍ່ເຄີຍນອກໃຈ. ເປັນນາຍບ້ານບາງວັນຈົນຫົວປັ່ນ ລົງເລິກວຽກພື້ນຖານ ແກ້ໄຂບັນຫາຄວາມຍາກຈົນ ຕິດຕາມຄະດີເລື່ອງຂີ້ລັກຂະໂມຍໂຈນ ເພື່ອພໍ່ແມ່ປະຊາຊົນ ຕ້ອງສູ້ອົດທົນເຮັດຕາມໜ້າທີ່ ເປັນເມຍນາຍບ້ານ ຈອມຂວັນຈົ່ງເຂົ້າໃຈ ປ້ອງກັນກອງປະຊຸມໃຫຍ່ ເຄື່ອນໄຫວຈົນແຈ້ງ ເຮັດລ້ອນໜ້າທີ່ ຢ່າໄປໃຈນ້ອຍ ວ່າຜົວລອຍໄປແນວບໍ່ດີ ຫານໃຫຍ່ຫານນ້ອຍບໍ່ເຄີຍມີ ຜົວທຳໜ້າທີ່ບໍ່ເຄີຍນ້ອຍ.